ທຸລະກິດລ້ຽງສັດ ລ້ຽງເປັດເນາະ ເປັດກຶກ ພັນເນື້ອທຳມະດາ ຢູ່ບ້ານຕາດໄຂ່ແດງ ເມືອງອະສະພອນ ແຂວງສະຫວັນນະເຂດ. ລ້ຽງກະຈຳນວນບໍ່ຫຼາຍປານໃດ ເພາະວ່າທຶນຮອນບໍ່ພຽງພໍເນາະ. ເຂົ້າເປືອກມັນກິນກະປະມານເປັດສ່ຳນີ້ກະ 30 ປາຍໂຕນີ້ກະຢູ່ປະມານຈັກມື້ລະ ຄາບລະຖ້ວຍສອງຖ້ວຍເນາະ ເຂົ້າເປືອກ. ແຕ່ວ່າກະວິທີລ້ຽງກະຈັກຊິຖືກຫຼັກການປານໃດ ເພາະວ່າບໍ່ມີວິຊາການໜັກແໜ້ນປານໃດເນາະ, ອາໄສປະສົບການ ແລະກະໜັງສືເລັກໆນ້ອຍໆຊ່ວຍກັນ. ມາຕໍ່ກັນທີ່ທຸລະກິດລ້ຽງໝູ ໝູລາດທຳມະດາເນາະ ພັນເນື້ອ. ອັນນີ້ກະລ້ຽງມາຕັ້ງວ່າ 7-8 ເດືອນແລ້ວ ແຕ່ກະຍັງບໍ່ໃຫຍ່ເນາະ ເພາະວ່າເລື່ອງອາຫານຕິເບາະ ມີແຕ່ເກືອຮຳທຳມະດາ ບໍ່ມີຫົວອາຫານ ບໍ່ໄດ້ໃສ່ ເພາະວ່າງົບປະມານບໍ່ພຽງພໍ. ນີ້ກະແມ່ນເນາະ ເພດຜູ້ໂຕໜຶ່ງ ເພດເມຍໂຕໜຶ່ງ. ເພາະວ່າສາເຫດທີ່ແຍກຄອກນີ້ກະເພາະວ່າມັນກັດກັນເນາະ ເວລາຢູ່ນຳກັນ. ຄອກກະທຳມະດາ ແຖວບ້ານເຮົາເປັນເຂດແຫ້ງແລ້ງເນາະ, ຍາມນີ້ຈະແຫ້ງແລ້ງ ມັນຈະຮ້ອນຄອກ. ທຶນຮອນກໍບໍ່ພຽງພໍປານໃດ ມຸງຫຼັງຄາກະຍັງບໍ່ທັນມີເທື່ອ. ແຕ່ກະພໍລ້ຽງກຸ້ມ ພໍລາຍໄດ້ເສີມ. ມີໄກ່ໃສ່ນຳເລັກໆນ້ອຍໆ ພໍເປັນໂຕຜັກດັນ. ປົກກະຕິໄກ່ນີ້ລ້ຽງຫຼາຍ ແຕ່ຄັນເຮົາລ້ຽງເອງນະ ຈະນານໃຫຍ່ບໍ່ເທົ່າແມ່ມັນລ້ຽງເນາະ, ຄືຟັກເອົາແລ້ວແມ່ມັນລ້ຽງເອງຈະໃຫຍ່ໄວກວ່າ. ອີກພາກສ່ວນໜຶ່ງກະແມ່ນໜອງປາ ມີການພັດທະນາຕໍ່ໄປ ມີລ້ຽງປາໄປນຳ ທຸລະກິດບ້ານນອກ ທຸລະກິດພໍພຽງ. ຫາກະຈົກມາດໆ ແບ້ໂຕໜຶ່ງ ເຂົາຂາຍດິນເສີມເນາະ ນີ້ແຫຼະ. ຂະໜາດໃຫ້ປານນີ້ຈັກຊິອີ່ມຫຼືບໍ່ນີ້ ເບິ່ງລັກສະນະມັນບໍ່ໜ້າຈະອີ່ມປານໃດ ແລ້ວກໍໃຫ້ເພີ່ມ. ເລື່ອງທຸລະກິດຂອງຂ້ອຍກໍຈົບພຽງເທົ່ານີ້ເນາະ, ຜູ້ໃດສົນໃຈຕິດຕໍ່ໄດ້ ຢາກຊື້ຫຼືວ່າກະຢາກຮ່ວມຫຸ້ນກໍໄດ້ເດ້ນີ້. ບ້ານຕາດໄຂ່ແດງ ເມືອງອະສະພອນ ແຂວງສະຫວັນນະເຂດ. ຂໍຂອບໃຈ.